ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີຈ້າ. ຄລິບນີ້ໂອນກໍຊິພາລູກໆອອກໄປກິນເຂົ້າປຽກພີ່ນ້ອງ ຂ້າງນອກພຸ້ນແຫຼະເນາະພີ່ນ້ອງເນາະ. ແລ້ວກໍຊິພາລູກໆໄປຫຼິ້ນແດ່ເນາະພີ່ນ້ອງເນາະ. ມັນເປັນມື້ວັນທິດ ເພາະວ່າມື້ອື່ນນ້ອງບອນລາວກໍໄປໂຮງຮຽນແລ້ວເນາະ. ພາລູກອອກໄປຫຼິ້ນຂ້າງນອກ ໄປເປີດຫູເປີດຕາພີ່ນ້ອງເອີຍ. ອຸດອູ້ຢູ່ແຕ່ໃນເຮືອນໃນຊານຫຼາຍເນາະພີ່ນ້ອງເນາະ. ກໍຊິພາກັນໄປ ເດີນທາງໄປນຳກັນເລີຍເດີພີ່ນ້ອງເດີ. ກ່ອນອື່ນກໍຊິພາລູກໄປແວະກິນເຂົ້າກ່ອນເນາະພີ່ນ້ອງ. ແລ້ວກໍຊິໄປທັງສອງອ້າຍນ້ອງຫັ້ນແຫຼະພີ່ນ້ອງ ທັງນ້ອງບອນ ແລ້ວກໍນ້ອງອໍໂຕ້ເນາະ ໄປນຳກັນພີ່ນ້ອງເອີຍ. ຕິດຕາມເບິ່ງ ສາມແມ່ລູກເຮົາຊິໄປເຮັດຫຍັງນີ້ເນາະພີ່ນ້ອງເນາະ. ໂອນກໍຈ້າຫຼາຍເທື່ອແລ້ວ ຢາກພາລູກໄປກໍບໍ່ໄດ້ພາໄປຈັກເທື່ອພີ່ນ້ອງເອີຍ. ກໍເລີຍມື້ນີ້ແຫຼະເປັນໄດ້ໂອກາດເນາະພີ່ນ້ອງເນາະ ກໍຊິພາລູກໄປເດີພີ່ນ້ອງເດີ. ນີ້ກໍອອກມາຮອດຂ້າງນອກແລ້ວພີ່ນ້ອງເອີຍ. ແວະກິນອັນນະ ແວະກິນເຂົ້າປຽກເນາະພີ່ນ້ອງເນາະ. ແວະກິນເສັ້ນລ່ອນພີ່ນ້ອງເອີຍ. ໂອນກິນເສັ້ນລ່ອນ ນ້ອງບອນກິນເຂົ້າປຽກ. ອໍໂຕ້ກໍມາ ນ້ອງບອນກໍມາ. ແວະກິນເຂົ້າກິນນ້ຳຊະກ່ອນເນາະພີ່ນ້ອງເນາະ ຈຶ່ງຊິໄປຕໍ່. ດຽວລໍຕິດຕາມເບິ່ງພີ່ນ້ອງ ຫຼັງຈາກເຮົາກິນແລ້ວ ເຮົາຊິພາລູກໆໄປໃສເນາະພີ່ນ້ອງເນາະ. ນ້ອງບອນນັ້ນເບິ່ງໜ້າລາວຄືບໍ່ມີຄວາມສຸກເລີຍພີ່ນ້ອງ. ຂະໜາດແມ່ຊິພາມາທ່ຽວແລ້ວນີ້ ອອກມາທ່ຽວ ອອກມາຫຼິ້ນແລ້ວນີ້. ເອົາເຂົ້າມາລູກ ເອົານ້ອງເຂົ້າມານັ່ງໄວ້. ເຈົ້າເອົາລູກກ່ອນ ແລ້ວເອົານ້ອງເຂົ້າມາທາງເຈົ້າພຸ້ນ. ເອີ ເຂົ້າມາ ເຂົ້າມາ. ເສັ້ນລ່ອນແລ້ວຮຽບຮ້ອຍພີ່ນ້ອງ ແບ່ງໃຫ້ອໍໂຕ້. ເສັ້ນລ່ອນ ໂອ້ ເອື້ອຍລາວໃຫ້ມາຫຼາຍໆພີ່ນ້ອງ. ແບ່ງໃຫ້ອໍໂຕ້ກ່ອນ ອໍໂຕ້ກໍຢາກເບິ່ງຂອງນ້ອງບອນ. ອັນນີ້ເຂົ້າປຽກ ນ້ອງບອນລາວກິນເຂົ້າປຽກພີ່ນ້ອງ. ສະບາຍດີພີ່ນ້ອງ. ໃສ່ຜັກເຍີະໆ ນ້ອງອໍໂຕ້ນຳ. ເຫັນບໍ່ກະປິລູກນີ້ ກະປິ. ວ້າວ ໂຕກິນເສັ້ນລ່ອນເດີພີ່ນ້ອງເດີ ແບ່ງກັນແມ່ໃຫ້ເພິ່ນ. ລຳເຜັດດິບນີ້. ກິນບໍ່ນ້ຳ? ເອົາບໍ່ນ້ຳນີ້ບອນ ເອົາມາຈອກເນາະ. ເອົາ ຢູ່ຕູ້. ເຮືອນສາວແຕນບາດນະ ລາວຄືມ້າງບາດ. ຈັ່ງວ່າ ມັນ ລາວປຸກຢູ່ໜ້າເຮືອນເຂົາ. ເອີ ໜ້າດິນລາວ ມ້າງ ມ້າງ ແຕ່ວ່າກໍຍັງປຸກຕູບຄືເກົ່າ ຍັງເຂົ້າໄປຈອດເຂົາ. ເອີ ຄືວ່າເຮືອນກັນບໍ່ສີບໍ? ແຖວເຮືອນເຮົາແຫຼະ ແຕ່ເຂົາບໍ່ໄດ້ ເຫັນແລ້ວແຫຼະ ເຫັນລາວທ່ຽວເຂົ້າໄປໃນ. ເຫັນລາວທ່ຽວເຂົ້າໄປໃນ ຍິນແຕ່ສາວນ້ອຍເວົ້າວ່າລາວປຸກເຮືອນ ປຸກເຮືອນ ຢ້ານລາວປຸກຢູ່ໃນນີ້ແຫຼະ. ເຈົ້າ ຂະໜາດນີ້ເຈົ້າເຮັດລົດເຮົາ ລົດເຮົານີ້ເຮັດໄດ້ບໍ່? ວ່າລົດທີ່ນີ້ນະ ລົດບໍ່ໂຕ້ ວ່າເຂົາຈະເຮັດ ກິນຜັກເບິດລະ ບໍ່ໃສ່ຜັກ ເບິດບໍ່ ເບິດບໍ່? ກະດາດມັນຖືມາໃໝ່. ເອົາລະພີ່ນ້ອງ ຄລິບນີ້ແມ່ກໍອະທິບາຍຈ້າ ພີ່ນ້ອງ ສະບາຍດີ.